ສະບາຍດີເນາະ, ບາດນີ້ເຮົາກະມາຕໍ່ບົດຮຽນຈາກບົດຮຽນທີ່ແລ້ວ ທີ່ເຮົາສ້າງກ່ອງຂໍ້ມູນເຊບໄຟລ໌ ການຈັດເກັບຂອບເຂດຕ່າງໆເນາະ. ບາດນີ້ເຮົາຊິມາສ້າງເຊບໄຟລ໌ຢູ່ໃນກ່ອງການນຳໃຊ້ດິນປັດຈຸບັນເນາະ, ໂດຍໃຫ້ເຮົາດັບເບິນຄລິກທີ່ CLU ນີ້ ແລ້ວກໍ New ເນາະ Personal Geodatabase ເນາະ, ໃຫ້ໃສ່ເປັນ CLU ຄືກັນເນາະ, ຄືກັນກັບໂຟນເດີບ່ອນຈັດເກັບເນາະ. ໃນກ່ອງ CLU ນີ້ ເຮົາຈະດັບເບິນຄລິກເຂົ້າໄປເນາະ ແລ້ວກໍ New Feature Card ເນາະ. ຕົວນີ້ໃຫ້ໃສ່ເປັນ CLU ຄືກັນເນາະ, ຄວາມໝາຍວ່າການນຳໃຊ້ດິນປັດຈຸບັນເນາະ. ມັນຈະຄ້າຍໆກັນກັບສ້າງ Boundary ເນາະ, ແຕ່ມັນຈະມີ Sub Cat ພວກຊື່ ລະຫັດສີ ລະຫັດອີ່ຫຍັງຕ່າງໆເນາະ. ເຮົາກໍຈະ Next ໄປ ໂຊນ 47 ເນາະ ແລ້ວກໍຄລິກ Next. ໃຫ້ເຮົາຊອດເອົາຊື່ຢູ່ Boundary ມາໃສ່ຄືເກົ່າເນາະ, ມັນຈະມີຕອນດິນແຕ່ລະຕອນ ມັນຈະມີ P code V code D code ລະຫັດແມກ ລະຫັດແຂວງ ລະຫັດເມືອງ ລະຫັດບ້ານຫຍັງຕ່າງໆເນາະ, ໃຫ້ເຮົາ Import ເອົາມາໃສ່ ໂຕ Boundary ນີ້ເນາະ. ການສ້າງໂຕຈັດ ໂຕປັດຈຸບັນນີ້ເນາະ ແມ່ນມັນຈະມີຫ້ອງ Sub Cat ID ກັບ Sub Cat Color ມາເພີ່ມເນາະ. ໂດຍເປັນຫຍັງ Sub Cat ID ນີ້ແມ່ນຫຍັງ Sub Cat Color ນີ້ແມ່ນຫຍັງເນາະ. Sub Cat ID ແມ່ນຂ້າພະເຈົ້າຈະເປີດລະຫັດຂອງຕາບີໃຫ້ເບິ່ງກ່ອນເນາະ, ເພາະວ່າເຮົາໃຊ້ຂໍ້ມູນຂອງສີ ແລະ ລະຫັດຂອງຕາບີເນາະ ຂອງກະສິກຳເນາະ. ສົມມຸດວ່າລະຫັດສີຈະມີຄ້າຍໆແນວນີ້ເນາະ, Sub Cat ID ແມ່ນຫຍັງເນາະ ນີ້ເນາະ. ຕົວນີ້ແມ່ນລະຫັດ ກ່ອງລະຫັດສີທີ່ເຮົາຈະກັອບໃຫ້ເນາະ. Sub Cat ID ແມ່ນຫຍັງເນາະ Sub Cat ID ຈະແມ່ນໂຕນີ້ເນາະ, ແມ່ນລະຫັດເນາະ. ເມື່ອເວລາເຮົາ ແມ່ນໂຕນີ້ເນາະ, ແມ່ນໂຕນີ້ ໂຕນີ້ເນາະ. ເຮົາຈະສ້າງລະຫັດໂຕນີ້ເນາະ. ເມື່ອເວລາເຮົາແຕ້ມດິນ ເຮົາຈະໃສ່ ຄືຕົວຢ່າງ ເມື່ອເວລາເຮົາແຕ້ມແລ້ວ ມັນຈະຖືກດິນກັນ ດິນຄຸ້ມຄອງທົ່ວໄປ, ເຮົາກໍຈະໃສ່ລະຫັດນີ້ເຂົ້າໄປໃນຫ້ອງ Sub Cat ID ເນາະ ກັບ Sub Cat Color ຫັ້ນ ເພື່ອເວລາເຮົາຈະຊອດຢູ່ໃນບົດຮຽນຕໍ່ໄປ ມັນຈະຊອດເອົາຂໍ້ມູນພວກນີ້ມາເລີຍ ໂດຍເຮົາບໍ່ໄດ້ພິມເນາະ ເນາະ ກໍຊິພໍເຂົ້າໃຈເນາະ. ເຮົາກໍມາສ້າງເນາະ ໃຫ້ເບິ່ງຕາມວິທີເນາະ Sub Cat ID Sub CA Cat slash ID ເນາະ. ໂຕ Sub Cat ID ແມ່ນເຮົາຈະຊອດເອົາຊື່ເນາະ ຊື່ຢູ່ໃນຕາລາງນີ້ເນາະ. ເມື່ອເວລາເຮົາພິມ ເວລາເຮົາແຕ້ມ ເຮົາໃສ່ແຕ່ລະຫັດໂຕນີ້ເຂົ້າໄປເນາະ ແລ້ວເວລາເຮົາຊອດຊື່ ມັນຈະອອກມາເບິດເນາະ ຊື່ໂຕນີ້ ລະຫັດໂຕນີ້ເນາະ ພວກນີ້ເນາະ. ບໍ່ຈຳເປັນຕ້ອງໄດ້ສ້າງພວກນີ້ເນາະ ບໍ່ຈຳເປັນຕ້ອງໄດ້ສ້າງພວກນີ້. ເນາະ ໂຕ Sub Cat ID ນີ້ໃຫ້ເຮົາປ່ຽນເປັນ Longer ເນາະ ແມ່ນໂຕຂຽນຍາວເນາະ Longer ແລ້ວກໍ Sub Cat Color ໂຕພິມ ໂຕຂຽນນ້ອຍ ໂຕໃຫຍ່ ໃຫ້ພິມຕາມຂ້າພະເຈົ້າເລີຍເນາະ ໃຫ້ເບິ່ງຕາມຂ້າພະເຈົ້າເລີຍ Sub Cat Color ເນາະ. ໂຕ Sub Cat Color ນີ້ໃຫ້ປ່ຽນເປັນ Text ເນາະ ໃຫ້ໃສ່ຄວາມຍາວປະມານ 500 ເນາະ ຫຼືວ່າຫຼາຍເທົ່າໃດແຮ່ງດີເນາະ ສູງສຸດມັນໄດ້ປະມານ 1000 ເນາະ. ແລ້ວກໍ finish ເນາະ. ກະຖືວ່າສຳເລັດເນາະ ການສ້າງ ການເຊບໄຟລ໌ ການນຳໃຊ້ດິນປັດຈຸບັນເນາະ. ບັດນີ້ ຢູ່ໃນກ່ອງປັດຈຸບັນ ກ່ອນເຮົາຊິແຕ້ມໄດ້ ເຮົາກໍຕ້ອງໄດ້ສ້າງເສັ້ນທາງສາຍນ້ຳກ່ອນເນາະ ເພື່ອເຮົາຈະສ້າງເສີມເມື່ອເວລາເຮົາຈະແຕ້ມງ່າຍຂຶ້ນເນາະ. New Feature Card ຄືຕົວຢ່າງສາຍນ້ຳເນາະ ເຮົາໃສ່ພາສາລາວເລີຍ ໃຫ້ເລືອກເອົາເປັນ Line ເນາະ. ການສ້າງຕົວນີ້ແມ່ນຄວາມໝາຍວ່າເຮົາຈະສ້າງເປັນເສັ້ນທຽບຊື່ໆເນາະ ຄືຕົວຢ່າງວ່າ ແຜນທີ່ເຮົາເປັນແນວນີ້ເນາະ ເຮົາຈະເອົາເສັ້ນ Line ຕົວທີ່ເຮົາສ້າງຕົວນີ້ເນາະ ແຕ້ມກ່ອນ ຄືຕົວຢ່າງທາງເປັນແນວນີ້ ເຮົາຈະແຕ້ມກ່ອນ ແລ້ວເມື່ອເວລາເຮົາຈະ buffer ເຂົ້າມາໃສ່ຕົວນີ້ເນາະ. ເລືອກໂຊນ 47 Next ຕົວນີ້ແມ່ນບໍ່ໃສ່ລາຍລະອຽດຫຍັງກໍໄດ້ເນາະ ເພາະວ່າມັນເປັນເສັ້ນສຳຮອງ ເມື່ອເວລາເຮົາແຕ້ມແລ້ວ ເຮົາກໍລຶບອອກ ແລ້ວກໍ New ເສັ້ນທາງ ສາມາດເພີ່ມເຂົ້າໄດ້ເນາະ ຖ້າມີອັນອື່ນຂຶ້ນ ຄືຕົວຢ່າງທາງລົດໄຟກໍສາມາດເພີ່ມເຂົ້າໄດ້ເນາະ. ແລ້ວກໍໂຊນ 47 Next ໄປເນາະ Next ແລ້ວກໍ Finish ເນາະ. ກໍຖືວ່າສຳເລັດເນາະ ການສ້າງໂຕປັດຈຸບັນເນາະ. ໂຕເສັ້ນສອງເສັ້ນນີ້ແມ່ນຕົວຢ່າງ ເສັ້ນຕົວຢ່າງຊື່ໆເນາະ ເມື່ອເວລາເຮົາແຕ້ມມັນຈະງ່າຍຂຶ້ນເນາະ ມັນຈະມີວິທີການແຕ້ມຕື່ມ ຂ້າພະເຈົ້າຈະສອນວິທີການແຕ້ມຕື່ມເນາະ. ບັດນີ້ເຮົາມາສ້າງການກ່ອງ ການນຳໃຊ້ ການຈັດສັນເນາະ. ກ່ອງການຈັດສັນນີ້ກະຄ້າຍໆດຽວກັນເນາະ ຄ້າຍໆດຽວກັນກັບສ້າງກ່ອງນີ້ເນາະ. ວິທີການສ້າງກະໃຫ້ເຮົາຄລິກເຂົ້າໄປໃນກ່ອງເນາະ ແລ້ວກໍ New Personal Geodatabase ຄືເກົ່າເນາະ. ໃຫ້ໃສ່ຊື່ຕົວເກົ່າເນາະ FLUMZ ຄືເກົ່າເນາະ. ສ້າງຄ້າຍໆກັນເນາະ ແລ້ວກໍ New ເຂົ້າໄປໃນກ່ອງນັ້ນເນາະ ແລ້ວກໍ New Feature Card FLUMZ ເນາະ ສ້າງຄ້າຍໆກັນ ໃຫ້ເປັນໂປລີກອນເນາະ ແລ້ວກໍເລືອກໂຊນທີ 47 ແລ້ວກໍ Next ແລ້ວເຮົາກໍ Import ເອົາມາຄືເກົ່າເນາະ Import ເອົາລາຍລະອຽດເນາະ ເນາະ. ມັນຈະຕ່າງຈາກປັດຈຸບັນໜ້ອຍໜຶ່ງເນາະ ເຊບໄຟລ໌ປັດຈຸບັນ ໂຕປັດຈຸບັນຢູ່ໃນ Excel ນີ້ ມັນຈະບໍ່ມີ Z ເນາະ ນີ້ຕົວນີ້ເນາະ ໂຕປັດຈຸບັນເນາະ ແມ່ນລະຫັດສີເນາະ CLUFC ເນາະ ມັນຈະບໍ່ມີ Z Subcat ID ຊື່ໆເນາະ ແຕ່ເມື່ອເວລາເຮົາຈັດສັນມາ ມັນຈະມີ Z ຢູ່ທາງທ້າຍເນາະ ມັນຈະຕ່າງກັນໜ້ອຍດຽວເນາະ ນີ້ກໍເຮົາປ່ຽນຊື່ມັນຊື່ໆເນາະ ເຮົາກໍມາເພີ່ມ Sub Cat ID Subcat Z ເນາະ ID ໃຫ້ພິມຕາມຂ້າພະເຈົ້າເລີຍເນາະ Subcat Z ID ເຮົາຈະມາຊອດເອົາຕົວລະຫັດພວກນີ້ຕ່າງໆ ເມື່ອເວລາເຮົາໃສ່ລະຫັດຖືກເນາະ ແລ້ວກໍຕົວນີ້ໃຫ້ປ່ຽນເປັນຄືກັນເນາະ ຄືກັນກັບປັດຈຸບັນ ໃຫ້ໃສ່ເປັນ Long ຄືເກົ່າເນາະ ແລ້ວກໍ Sub Z ຂີດ Color ເນາະ ຕົວນີ້ມັນຈະຊອດສີ ຊອດສີໃສ່ເປັນ Text ເນາະ ໂຕຂຽນເຮົາໃສ່ປະມານ 500 ເນາະ ແລ້ວກໍ Finish ເນາະ ກໍຄືກັນເນາະ ແລ້ວກໍສ້າງ new feature card ສາຍນ້ຳເສັ້ນທາງຄືກັນເນາະ ຕົວຢ່າງເສັ້ນທາງເນາະ ເຮົາຈະແຕ້ມງ່າຍຂຶ້ນ ແລ້ວວິທີການແຕ້ມຈັ່ງໃດຈະສອນຕື່ມເນາະ ໃນວິດີໂອຕໍ່ໄປ. New feature card ຄືເກົ່າເນາະ ສາຍນ້ຳ ສາຍນ້ຳເປັນລາຍເນາະ ໃຫ້ເລືອກເປັນລາຍ ເມື່ອກີ້ຂ້າພະເຈົ້າຫຼົງເນາະ. ໃຫ້ຕິກອອກເນາະ ເສັ້ນທາງນີ້ ໃຫ້ delete ອອກ ໃຫ້ເຮົາຄລິກ delete ອອກໄດ້ເນາະ ສ້າງໃໝ່ກໍໄດ້ new feature card ເສັ້ນທາງ ໂຕນີ້ແມ່ນໂຕແຕ້ມຫຼິ້ນຊື່ໆເນາະ ແລ້ວເວລາເຮົາສົ່ງຂໍ້ມູນນີ້ ເຮົາກໍລຶບອອກໄດ້ ນີ້ເນາະ ໂຕແຕ້ມຫຼິ້ນຊື່ໆ ກະຖືວ່າສຳເລັດເນາະ ການສ້າງ shapefile ໃນສາມກ່ອງນີ້ເນາະ ຄືເຮົາອະທິບາຍທຳອິດວ່າເຮົາຈະສ້າງ shapefile ຢູ່ພຽງແຕ່ສາມກ່ອງນີ້ ເພື່ອຈະແຕ້ມຂອງບ້ານໜຶ່ງເນາະ. ກໍຂໍຂອບໃຈເນາະ ມີອັນໃດບໍ່ຄົບຖ້ວນ ເຮົາກໍຈະມີການຝຶກອົບຮົມກັນຕື່ມເນາະ ອະທິບາຍສອນຕື່ມໃນການຝຶກອົບຮົມເນາະ.